ກໍຍັງບໍ່ໄດ້ຊີມດອກ ແຕ່ກໍວ່າແຊບໄວ້ກ່ອນຫັ້ນລະ ເພິ່ນເອົາມາໃຫ້ກິນເດ້. ອອກ ອອກມາແລ້ວ ອອກມາແລ້ວ ຮອບ EC ເປັນຄູ່ທຳອິດ. ມາເບິ່ງວ່າເຮືອດີເຮືອດັງ ເຮືອດີເຮືອເກັ່ງ ວ່າແມ່ນໃຜຈະເອົາຊະນະໃຜ. ໃນນາມເຮືອຊວງຫຼວງພະບາງ ສະມາດຊິຕີ້ ຢູ່ທາງເບື້ອງຂວາ ພົບກັບເຈົ້າຫຼວງຢູ່ທາງເບື້ອງຊ້າຍ. ຕ່າງຄົນຕ່າງພາຍ ຕ່າງຄົນຕ່າງບຽດ ຕ່າງສຽດຕ່າງສີ ໜີກັນຍັງບໍ່ອອກ. ມາເບິ່ງວ່າເຈົ້າຫຼວງຈະສາມາດເອົາຊະນະຫຼວງພະບາງ ສະມາດຊິຕີ້ໄດ້ຫຼືບໍ່ໄດ້. ເອົາໄວ້ຕອນນີ້ ແມ່ນໃຜຍັງບໍ່ຮູ້ໃຜ ແມ່ນໃຜຈະເກັ່ງ ແມ່ນໃຜຈະເໜືອໃຜ ພີ່ນ້ອງເອີຍ. ເອົາແລ້ວ ຈະເປັນຈັ່ງໃດ ພີ່ນ້ອງເຮົາມາຕິດຕາມນຳກັນ ເພາະວ່າຕອນນີ້ເຮືອຊວງຫຼວງພະບາງ ສະມາດຊິຕີ້ ສະມາດຊິຕີ້ຢູ່ຟາກເບື້ອງຂວາ ເລີ່ມຈະຕີແຮງແຊງໜີ ຕີແຮງແຊງໜີຈາກເຮືອຊວງເຈົ້າຫຼວງຢູ່ຟາກເບື້ອງຊ້າຍ ວ່າຈະໜີຕະຫຼອດປອດໄພຫຼືບໍ່. ເຮົາຕ້ອງມາຕິດຕາມນຳກັນ ເບິ່ງດີໆ. ຕອນນີ້ເລີ່ມຈະກ້າວເຂົ້າສູ່ບ່ວງທີສອງ ເລີ່ມຈະກ້າວເຂົ້າສູ່ບ່ວງທີສອງແລ້ວ. ຕອນນີ້ຫຼວງພະບາງ ສະມາດຊິຕີ້ ຕີແຮງແຊງໜີແລ້ວເວີຍ. ເຂົ້າສູ່ທ່ວງທີສອງ ຕອນນີ້ວິນລາ ຕອນນີ້ຫຼວງພະບາງ ສະມາດຊິຕີ້ ຢູ່ຟາກເບື້ອງຂວາ ຕະກຽກຕະກາຍພາຍແຮງຈະແຊງໜີ. ສ່ວນວ່າເຈົ້າຫຼວງຢູ່ຟາກເບື້ອງຊ້າຍ ຟາກເບື້ອງຊ້າຍວ່າຈັ່ງໃດ ຈະມີລົດບໍ່ລົດລະຄວາມພະຍາຍາມ ຈະຕາມທັນຫຼືບໍ່ທັນ ເບິ່ງຕາມສາຍຕາດີໆ. ຕອນນີ້ຫຼວງພະບາງ ສະມາດຊິຕີ້ ໜີລະເວີຍ. ໃຜເປັນແຟນຄລັບອະພິມາ ແລະ ຕຳຫຼວດແຂວງບໍລິຄຳໄຊ ພ້ອມກັບເທດນາຄາ ຕ້ອງມາເຊຍໃນນາມຂອງຫຼວງພະບາງ ສະມາດຊິຕີ້. ສ່ວນອີກລຳໜຶ່ງໃນນາມຂອງ ໃຜເປັນແຟນຄລັບໃນນາມຂອງເຈົ້າຫຼວງ ຕ້ອງມາເຊຍ ຕ້ອງມາເຊຍໃນນາມຂອງຊາວໜຸ່ມ ຊາວໜຸ່ມບ້ານບົມ ແລ້ວກໍຊາວໜຸ່ມບ້ານໂພນສະຫວ່າງ. ຕອນນີ້ຕີແຮງແຊງກີ້ຂຶ້ນມາ ຕີແຮງແຊງກີ້ຂຶ້ນມາ ແລ້ວກໍມີສີພາຍເທບທິດາສາຍຟ້າມາອີກ. ຕອນນີ້ຕີແຮງແຊງກີ້ຂຶ້ນມາ ແຕ່ເບິ່ງດີໆ ໃນນາມຂອງຫຼວງພະບາງ ສະມາດຊິຕີ້ ລອຍໜ້າລອຍຕາ ຕີແຮງແຊງແຮງ ອອກມາແລ້ວ. ໂອ້ ແຊງໄດ້ແຊງໄປ ແຊງໄດ້ແຊງໄປ ແຊງໄດ້ແຊງໄປ. ເຈົ້າຫຼວງຢູ່ທາງເບື້ອງຊ້າຍຕອນນີ້ ພໍພຽງຮຽງໜ້າ ພະຍາຍາມຕີແຮງແຊງ ບີຈີຈີຂຶ້ນມາ ສະມາດຊິຕີ້ ສະມາດຊິຕີ້ພະຍາຍາມ ຊ່ອງເກຍ 3 ຕາມມາດ້ວຍເກຍ 4 ບີດ້ວຍເກຍ 5 ຕາມມາດ້ວຍເກຍ 6 ຈົກນ້ຳດອງ ຊຶກ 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 ຕີແຮງຈະແຊງລະເວີຍ. ເອົາລະເວີຍ ພີ່ນ້ອງປ້ອງປາຍ ແມ່ນໃຜຈະແຊງໃຜ ແມ່ນໃຜຈະນຳໃຜ ແມ່ນໃຜຈະຕາມໃຜ. ຕອນນີ້ຫຼວງພະບາງ ສະມາດຊິຕີ້ ຢູ່ທາງເບື້ອງຂວາ ຈະໜີໄດ້ຕະຫຼອດປອດໄພ ຫຼືວ່າຈະເປັນເຈົ້າຫຼວງ ເຈົ້າຫຼວງໃສ່ເຈົ້າສີຟ້າທາງເບື້ອງຊ້າຍ ໄລ່ບີ ໄລ່ຂະຈີ້ ໄລ່ກອດແລ້ວ ກອດແລ້ວ ຈະທັນຫຼືບໍ່ທັນ. ຕອນນີ້ຫຼວງພະບາງ ສະມາດຊິຕີ້ ໃສ່ເຈົ້າສີສົ້ມ ພະຍາຍາມກົດໄມ້ພາຍ ດຶງສະໂຕກ ກົດໄມ້ພາຍ ຈະແຊງແລ້ວ. ເອົາແລ້ວ ຈະເປັນຈັ່ງໃດພີ່ນ້ອງ ເພາະຍັງອີກປະມານ 250 ແມັດ ຈະເຂົ້າເສັ້ນໄຊ. ຫຼວງພະບາງ ສະມາດຊິຕີ້ ເລີ່ມຕີແຮງແຊງໜີແບບສະບາຍໆ ແລ້ວເຈົ້າຫຼວງກໍເລີ່ມຈະຈີ້ແລ້ວ ວ່າຈະເປັນຈັ່ງໃດພີ່ນ້ອງເອີຍ. 50 ແມັດສຸດທ້າຍຈະເຂົ້າເສັ້ນໄຊ. ຫຼວງພະບາງ ສະມາດຊິຕີ້ ໜີ ຫຼວງພະບາງ ໜີ ຫຼວງພະບາງ ໜີ ເຈົ້າຫຼວງ ຈີ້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  ແລ້ວຫຼວງພະບາງ ສະມາດຊິຕີ້ ກໍປ່ອຍເຮືອໄຫຼເຂົ້າ ເສັ້ນໄຊ. ບໍ່ມີບັນຫາຫຍັງສຳລັບຫຼວງພະບາງ ສະມາດຊິຕີ້ ເຈົ້າ ເຂົ້າໄປຮອບທີ 7 ເປັນລຳທຳອິດເຈົ້າ.